ປະສົບການທີ່ທ່ານມີ ອາດຈະເປັນສິ່ງທີ່ກຳລັງຢຸດຢັ້ງທ່ານກ້າວໜ້າໃນຊີວິດ. ທຸກຄົນຮູ້ຢູ່ແລ້ວວ່າຊ້າງເປັນສັດທີ່ມີພະລັງ, ຊ້າງເປັນສັດທີ່ມີຄວາມ ເວົ້າງ່າຍໆແມ່ນສາມາດຍໍສິ່ງໜັກໆໄດ້. ແຕ່ທຸກຄົນເຄີຍສັງເກດເຫັນບໍ່? ຊ້າງຫຼາຍຄັ້ງຫຼາຍຄາວ, ຊ້າງທີ່ໂຕໃຫຍ່, ຄວາມໜັກເປັນຕັນ, ສາມາດຖືກລ່າງປະໄວ້ດ້ວຍເຊືອກທີ່ບໍ່ໃຫຍ່. ທຸກຄົນຈິນຕະນາການເຖິງຊ້າງທີ່ຖືກຂາມັນຖືກເຊືອກຮັດປະໄວ້ ແລ້ວກໍໃຊ້ໄມ້ນ້ອຍໆຕອກໄວ້ລົງດິນ. ຫຼາຍຄົນເຫັນ, ມະນຸດເຮົາເຫັນກໍຮູ້ໄດ້ເລີຍວ່າ ຈິງຊ້າງໂຕນັ້ນສາມາດອອກຈາກເຊືອກໂຕນັ້ນໄດ້, ສາມາດໃຊ້ພະລັງຂອງມັນເອງອອກຈາກເຊືອກໂຕນັ້ນໄດ້. ແຕ່ເປັນຫຍັງຊ້າງຄືບໍ່ໜີ? ຍ້ອນວ່າຜູ້ທີ່ເຂົາລ້ຽງຊ້າງຕັ້ງແຕ່ຍັງນ້ອຍທຸກຄົນ, ຕັ້ງແຕ່ຊ້າງມັນຍັງເກີດມາໃໝ່ໆ ທີ່ມັນຍັງບໍ່ມີພະລັງດຶງເຊືອກໂຕນີ້ໃຫ້ຂາດ, ເຂົາກໍໃຊ້ເຊືອກໂຕນີ້ມັດຂາມັນປະໄວ້, ເຂົາກໍໃຊ້ໄມ້ໂຕນີ້ຕອກໄວ້ລົງດິນ. ຈົນກະທັ່ງຊ້າງໂຕນີ້ໃຫຍ່ຂຶ້ນມາ, ມີຄວາມສາມາດ, ມີແຮງ, ແຕ່ຊ້າງໂຕດຽວກັນນີ້ກໍບໍ່ສາມາດ, ບໍ່ແມ່ນບໍ່ສາມາດ, ບໍ່ຍອມທີ່ຈະອອກ ຫຼືວ່າໜີຈາກເຊືອກໂຕນີ້. ກໍແຄ່ຍ້ອນວ່າມັນມີປະສົບການຕັ້ງແຕ່ນ້ອຍເຖິງໃຫຍ່ ວ່າມັນບໍ່ສາມາດອອກຈາກເຊືອກໂຕນີ້ໄດ້. ແລ້ວຕົວທ່ານເດ? ທ່ານຜູ້ອ່ານທຸກຄົນເດ? ຜູ້ຟັງ, ຜູ້ເບິ່ງວິດີໂອທຸກຄົນເດ? ມີປະສົບການຕົວໃດໃນຊີວິດຂອງທ່ານ ທີ່ທ່ານເຊື່ອວ່າ ໂອ້ ຂ້ອຍມີປະສົບການ, ຂ້ອຍຕ້ອງການປະສົບການໃນຊີວິດ, ແຕ່ຫຼາຍຄັ້ງຫຼາຍຄາວປະສົບການທີ່ທ່ານມີ ອາດຈະເປັນສິ່ງທີ່ກຳລັງຢຸດຢັ້ງທ່ານກ້າວໜ້າໃນຊີວິດ. ນີ້ແມ່ນສັກໄຊ ແສງລຸນ. Be kind, be happy. ສຳຄັນທີ່ສຸດກໍແມ່ນໂຕຂອງເຈົ້າເອງ. ບາຍ.